ນ້ອງຂຶ້ນໄປເບິ່ງກ່ອນ. ສະບາຍດີເດີ ຊ່າງໄຟເດີ. ໄປຕັດໄຟໃຫ້ເພິ່ນ. ໄດ້ມາສະຕັດໄຟເນາະ. ເທົ່າໃດລາຄານີ້ນະ? 1,400,000. 1,400,000 ບໍ່? ເຈົ້າ ເຈົ້າ. ເຮົາໃຊ້ລະບົບນີ້ເລີຍພີ່ນ້ອງເນາະ ໃຫ້ຄວາມປອດໄພຂອງເພິ່ນ. ເວລາມັນກະອຸບັດຕິເຫດແລ້ວມັນລັ່ນເອງ ລະບົບນີ້ເນາະ. ໄຟ ໃຊ້ໄຟເກີນ ໃຊ້ໄຟຫຼາຍມັນກະສະຕັດ. ແມ່ນ. ໂອ້ ຢ່າໄປແຫ່ນແມ່ ແກ້ວຈະຊິຫຼົ່ນ. ໂອ້ ພິລຶກແທ້ເລີຍ. ໃຊ້ຜູ້ໜຶ່ງ ກໍໃຊ້ຕົວນີ້ ຕົວນີ້ກັບ ຕົວນີ້ບໍ່? ຕົວນີ້ບໍ່ໄດ້ໃຊ້ ຕົວນີ້ບໍ່ໄດ້ໃຊ້. ເອີ ບໍ່ມີດອກ. ໂອ້ ໃຊ້ແຕ່ສອງອັນນີ້ ສອງອັນນີ້ ອັນນ່າ ມີດອກຢູ່ລຸ່ມບໍ່? ແມ່ນ. ອັນນີ້ໄດ໋ ຕຶບ ຕົວນີ້ ຕົວນີ້ເທິງ ໂດຍ ຕົວນັ້ນລຸ່ມກາງ. ເອີ ຄັກລະ ກົດຕົວນີ້ເຂົ້າເນາະ. ເອີ ກົດຕົວນັ້ນເຂົ້າ ປຶບ ປຶບ ຍົກຂຶ້ນ ປິກ. ເອີ ປະມານນີ້. ໂອ້ ງ່າຍຢູ່ເນາະ. ເອີ ງ່າຍແຫຼະ ຜູ້ບອກແຫຼະ. ເອີ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ສະຫວັດດີຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ. ບ່າວແກ້ວກໍກຳລັງມາຮອດບ້ານພໍ່ຕູ້ເນາະ ບ້ານພໍ່ຕູ້ບີບພີ່ນ້ອງເນາະ. ແລ້ວກໍບ່າວແກ້ວກໍເລີຍວ່າຊິເມືອບ້ານພຸ້ນແຫຼະ ແຕ່ວ່າແວ່ເບິ່ງເພິ່ນອີກໜ້ອຍໜຶ່ງພີ່ນ້ອງເນາະ. ກາຍໄປກໍບໍ່ໄດ້ເນາະ ເພາະວ່າກະຢາກມາຖ່າຍແດ່ພີ່ນ້ອງເນາະ. ເອີ ກະມື້ວານນີ້ກະມາຢູ່ພີ່ນ້ອງເນາະ ກະມື້ນີ້ກະຕ້ອງໄດ້ມາໃໝ່ພີ່ນ້ອງເນາະ. ກະຈະ ເພິ່ນເຮັດຫຍັງເຮັດຫຍັງກະຍັງບໍ່ຮູ້ພີ່ນ້ອງເນາະ ຕອນນີ້ກະໄດ້. ໂອ້ຍ ພີ່ນ້ອງ ໄປເບິ່ງ. ເອີຍ ເນາະ ເຮັດຫຍັງຫັ້ນນະ ກອກໆແກກໆຢູ່? ເພິ່ນໃສ່ຫົວສະຕັດໄຟ. ເພິ່ນໃສ່ຫົວສະຕັດໄຟບໍ່ນະ? ໂດຍ ໂດຍ ໂດຍ. ເອີ ໃສ່ຫົວສະຕັດໄຟ. ເອີ ລະບົບມັນອັນນັ້ນບໍ່ ເວລາຊັອດແລ້ວມັນຕັດເອງບໍ່ນະ? ໂດຍ ໂດຍ ໂດຍ. ໂອ້ຍ ຄັກລະ. ໄປພີ່ນ້ອງ ຂຶ້ນໄປເບິ່ງກ່ອນ. ສະບາຍດີເດີ ຊ່າງໄຟເດີ. ສະບາຍດີ. ເອີ ໃສ່ໝໍ້ສະຕັດໄຟໃຫ້ເພິ່ນ. ໄດ້ມາສະຕັດໄຟເນາະ. ເຈົ້າ. ເທົ່າໃດລາຄານີ້ນະ? 1,400,000. 1,400,000 ບໍ່? ເຈົ້າ ເຈົ້າ. ໂດຍ ທາງເບົາລີ ອັນນ່າ ໂທບອກມາຊື້ ໄປຊື້ບໍ່? ແມ່ນ. ຄັກແຫຼະ. ເພື່ອຄວາມປອດໄພພໍ່ເຖົ້າເນາະ. ແມ່ນແລ້ວ. ເວລາມັນກະ ຄັນມີແບບນີ້ລະແຄ່ແນ່ເນາະ. ແມ່ນ. ມັນຈຶ່ງບໍ່ເປັນຫ່ວງເພິ່ນແດ່ ເພິ່ນກໍບໍ່ເຫັນຮຸ່ງແດ່ ເທື່ອກໍໄປຈົກຊະເນາະ. ເອີ ແນວທີ່ຄາດຄິດບໍ່ໄດ້ຫັ້ນນະ. ຊ່າງໄຟປະຈຳບ້ານໄດ້ນີ້ແຫຼະພີ່ນ້ອງເນາະ ມັນຂຶ້ນກັບເມືອງເລີຍເນາະ. ສາຍໄຟອັນໃສ່ໄດ້ນະ ບໍ່ໄດ້ ອັນນ່າ ບໍ່ໄດ້ເຮັດເປັນອັນເປີດປິດບໍ່? ໃຫ້ລາວສຽບເອົາບໍ່? ເຂົາຄືບໍ່ໃສ່ໃຫ້ເພິ່ນເນາະ. ເຂົາຄືບໍ່ເອົາມາ ອັນມາໃສ່ໃຫ້ເພິ່ນເນາະ. ປົກກະຕິມັນກໍຕ້ອງໃສ່ເບຣກເກີເອົາ. ແມ່ນແຫຼະ ອັນນີ້ພັດບໍ່ມີເນາະ ສຽບເອົາ. ໄຟຢາກກະຊາກສຽບ. ແມ່ນແຫຼະ. ບໍ່ຢາກປອດໄພໄດ້ສຽບນະ. ອີ່ຫຼີແຫຼະ. ເຮົາຕ້ອງໃສ່ເບຣກເກີເປີດນະ. ແມ່ນເນາະ ເປີດປິດ ເພາະວ່າໃຫ້ກະແສມັນມາລ້ຽງເຮົາ. ມີບໍ່ ເຂົາເຈົ້າຂາຍບໍ່ແຖວນີ້? ມີ ມີ ມີ. ຄັນມີແລ້ວເຈົ້າໄປເອົາເລີຍ. ຂ້ອຍຊິມາໃສ່ໃຫ້ຕົວນັ້ນ. ເປັນມື້ອື່ນບໍ່? ໂດຍ ກໍໄດ້ວ່າຄັນບໍ່ພ້າວແລ້ວກໍໄປຊື້ມາໃສ່ກໍໄດ້ ລາຄາເທົ່າໃດກໍຊິເອົາໃຫ້ດອກ. ເອົາເປັນມື້ອື່ນເອົາ. ໂດຍ ໂດຍ. ເອີ ບໍ່ມີຫຍັງເນາະ ເພິ່ນບໍ່ມີຕັ້ງເນາະ. ແມ່ນ. ຕັ້ງບໍ່ມີບໍ່? ຕັ້ງເນາະ. ຕັ້ງງອຍບໍ່? ງອຍ. ໂອ້ ບໍ່ມີແນວງອຍເດ້ ມີແຕ່ຕັ້ງຕ່ຳໆນັ້ນນະ. ເຮົາໃຊ້ລະບົບນີ້ເລີຍພີ່ນ້ອງເນາະ ໃຫ້ຄວາມປອດໄພຂອງເພິ່ນ ເວລາມັນກະອຸບັດຕິເຫດແລ້ວມັນລັ່ນເອງ ລະບົບນີ້ເນາະ. ໄຟ ໃຊ້ໄຟເກີນ ໃຊ້ໄຟຫຼາຍມັນກະສະຕັດ. ແມ່ນ. ເຈົ້າ ເອີ ໄດ້ຢູ່. ເອົ້າ ບໍ່ເຖິງບໍ່? ເຖິງຢູ່ ແຕ່ວ່າເຮົາຈະຖອນສາຍລົງຮູກັນເອງ. ອໍ ໂດຍ ໂດຍ. ຍັງບໍ່ເຖິງມັນ. ຕ້ອງລະບົບນີ້ເນາະ. ຕໍ່ໄຟນີ້ມັນຕ້ອງມີລົບບວກບໍ່ ຫຼືວ່າແນວໃດ? ກະປຽບເໝືອນ ກະລົບບວກ ແບບອັນ ມັນສະຫຼັບເນາະ L N. ໂອ້ L ເປັນໄຟ N ເປັນເນີດ. ໂອ້ L ເປັນສາຍມັດ ເນີດເປັນສາຍມັດ L ເປັນສາຍໄຟ. ໂອ້ ລະບົບນັ້ນເນາະ. N ເປັນສາຍມັດ L ເປັນສາຍໄຟ. ໂດຍ. ມີແຕ່ L N ຊື່. ກະປຽບເໝືອນກັບລົບບວກຫັ້ນແຫຼະ. ໂດຍ. L ເປັນບວກ N ເປັນລົບ. ລົບເນາະ ທາງລົບນະບໍ່ມີໄຟເນາະ. ເຈົ້າ ແມ່ນ. ລະບົບເຢັນເນາະ. ແມ່ນ ເປັນສາຍມັດຊື່ ໆ. ແມ່ນ. ຕົວນີ້ເປັນ L ເປັນໄຟ. ລຽບຮ້ອຍບາດນີ້ເນາະ. ໄຟ ຕົວນີ້ບໍ່ມີ. ໂອ້ ໂດຍ ໂດຍ. ຕົວນີ້ມີ. ລະບົບໄຟຟ້າຮຽນກ່ຽວກັບຟີຊິກພຸ້ນໃດເນາະ ແມ່ນບໍ່? ລະບົບນີ້ມັນກໍຕັ້ງແຕ່ວັດແທກ. ໂອ້ ວັດແທກ. ວັດແທກຄ່າໂອມ. ແມ່ນ ລະບົບຟີຊິກ ເຄມີ. ແມ່ນ. ກ່ຽວກັບ ຄັນວ່າມື້ອື່ນເຈົ້າໄປຊື້ເດີ ລາຄາເທົ່າໃດ ຂ້ອຍຊິເອົາເງິນໃຫ້ເຈົ້າເດີ ໂຕນັ້ນນະ. ມີແລ້ວ ໃນເຮືອນມີແລ້ວ ໃນເຮືອນນະມີແລ້ວ. ມີບໍ່? ແຕ່ວ່າເອົາມື້ອື່ນເອົາຈຶ່ງມາໃສ່ໃຫ້. ໂດຍ ໂດຍ. ຍັງຄ່ຳແລ້ວ. ໂດຍ ລາຄາເທົ່າໃດ ລາວກໍຊິເອົາເງິນໃຫ້ກໍໄດ້. ຕໍ່ໃຫ້ເພິ່ນເດ້. ຂ້ອຍຍັງຊິມາ ອັນນ່າ ຊິຊື້ອັນຜັກກະຈາດມາແອມໃຫ້ເພິ່ນອີກໄດ໋ນີ້. ມັນອັນນ່າ ແມ່ນ. ມັນ ຄຸເບິດນະ ຄຸເບິດເລີຍ. ປະມານ 20 ກວ່າແຜ່ນນີ້ພໍເນາະ. ບໍ່ຮອດບໍ່? 10 15 ເນາະ. 15 ບໍ່ພໍໃດ໋. 10 ນີ້ມັນກໍເຫຼືອແລ້ວ. ເຫຼືອບໍ່? ນີ້ເຮັດໃຫ້ເຈົ້າຫຼາຍແຜ່ນນີ້ ນີ້ກໍສອງແຜ່ນນີ້ກໍເຫຼືອນີ້. ຜັກກະຈາດມັນບໍ່ໃຫຍ່ສ່ຳນີ້ໃດ໋ ມັນລຸ້ນນີ້ໃດ໋. ໂດຍ ຊຸມື້ນີ້ບໍ່ຄືແຕ່ເກົ່າໃດ໋. ໂອ້ ກໍ 15 ແຜ່ນເຫຼືອເລີຍ. ພີ້ ຄານີ້ໂລດໄດ໋ນີ້ ລົງ. ຄືວ່າ 2 ຄູນແມັດ 80 ບໍ່? ໂຕໃດ? ເຮົາກໍບໍ່ໄດ້ແທກໃດ໋ ແຕ່ລະເທື່ອມີແຕ່ໃຫ້ພໍ່ຊ່າງແຫຼະ ລາວເຮັດເອງເລີຍ. 2 ແມັດ ໂຕນີ້ 2 ແມັດ 2 ແມັດຄູນ 2 ແມັດນີ້ເລີຍ. ບໍ່ຮອດ ບໍ່ໃຫຍ່ສ່ຳນີ້ນະ ປະມານສ່ຳນີ້ໂລດນີ້ ຜັກກະຈາດ ກໍບໍ່ແໜ້ນບໍ່ໜາແບບນີ້ອີກໃດ໋ ມັນລຸ້ນນີ້ນະ. ເອົາມາແລ້ວ ຖ້າວ່າຈະບໍ່ຢາກໃຫ້ມອດມັນກິນ ເຮົາຕ້ອງໄປຈຸ່ມນ້ຳປະມານທິດໜຶ່ງ. ໂອ້ ເອົາຂຶ້ນມາມອດບໍ່ມີໃກ້ ບໍ່? ຄັນເອົາມາຕອກໂລດ ໂອ້ຍ ມອດນະ. ຕ້ອງໄດ້ແຊ່ນ້ຳເດ້ ແຊ່ນ້ຳເດ້. ແຊ່ຢູ່ນີ້ໂລດເລີຍນີ້. ຫົດນ້ຳໃສ່. ປາເປັນຫົດນ້ຳໃສ່ ຫົດນ້ຳໃສ່. ເອົາຂຶ້ນມາຊິໃສ່ໂລດນີ້ມອດກິນເລີຍ. ສ່ວນຫຼາຍເຂົາຈະເອົາໄມ້ດື່ມນະ ຊານນະ. ແມ່ນ. ຄັນວ່າແຊ່ນ້ຳກ່ອນຈັກທິດໜຶ່ງນີ້ ບໍ່ໃກ້ເລີຍ. ບໍ່ໃກ້. ລືມກໍບໍ່ກິນ. ຊິໄດ້ໄດ້ຊະ ແຕ່ເຮົາບັດພ້າວ ຄັນໃຊ້ເວລານັ້ນ ບໍ່ມີເວລາມາເດ້. ສ່ວນຫຼາຍເລີຍເຂົາບໍ່ໄດ້ເອົາໄມ້ແກ່ຊານເດ້ ໄມ້ອັນດັບປີ 2 ແມ່ນ ປີມາຊານ. ໄມ້ຂຽວໆນະ. ບໍ່ແມ່ນເຂົາຊິຊໍ້ເນາະ ສະນັ້ນຊື້ຜ້າກະຈາດແລ້ວກໍແລ້ວໂລດແຫຼະເຂົາ. ໂດຍ ນຳໄດ້ຂາຍແຫຼະ ໂອເຄໂລດແຫຼະ. ຕ້ອງໄດ້ຕົ້ມເທົ່ານັ້ນແຫຼະ. ບໍ່ ຄັນມີສະເປກໍໄດ້ຄືກັນເນາະ ແລ້ວເຮົາສີດເອົາ. ເຈົ້າຈະໄປກິນດິບ ເຂົາບໍ່ໃຫ້ເຈົ້າກິນປານໃດ. ເຫັນຮຸ່ງຢູ່ບໍ່? ໄປຢູ່. ນັ້ນແຫຼະ ໜ້າຕາດີຢູ່ເນາະ. ເຮົານະຍອມເດ້ ປະເພດນີ້ ຂະໜາດຕໍ່ປັກໄຟກໍຍັງບໍ່ໄດ້ ໃຫ້ໝູ່ໄປແລ້ວ. ບໍ່ຈັກຊິເຮັດແນວເຮົາເຮັດບໍ່ເປັນເນາະ. ໂດຍ ແມ່ນແຫຼະ. ເຮັດບໍ່ເປັນນີ້ຄາເລີຍ. ຄາເລີຍໄດ໋ ມີແຕ່ຖ້າເບິ່ງໝູ່ເຮັດນັ້ນ. ນັກວິຊາການຂອງມັນເດ້. ຖະໜັດໃຜຖະໜັດມັນ. ມາແຕ່ໃສລູກ? ມາແຕ່ລາງ. ຮະ? ມາແຕ່ລາງ. ມາແຕ່ລາງ. ຖ້າມັນໄປລີ້ບັດນີ້. ໂດຍ ໂດຍ ໃຫ້ເບິ່ງໃສ່ກ້ອງໃຫ້ເກືອລູກ. ຢ້ານນະບໍ່? ໂດຍ ອາບນ້ຳປ່ຽນນະເດີ ເຄື່ອງເດີ ນຸ່ງແຕ່ຊຸດເກົ່ານີ້ຕາຍແລ້ວ ຍິນບໍ່? ໂດຍ. ອາບນ້ຳແລ້ວກໍປ່ຽນເດີເຄື່ອງນະ. ໂດຍ ໂດຍ. ໂອ້ ຢ່າໄປແຫ່ນແມ່ ແກ້ວຈະຊິຫຼົ່ນ. ໂອ້ ພິລຶກແທ້ເລີຍ. ໃຊ້ຜູ້ໜຶ່ງຢູ່ໃສ? ຜູ້ໜຶ່ງບໍ່ແມ່ນເມືອລະບໍ່? ເມືອນຳຍາບໍ່? ອອກໄປຢູ່ນຳຍາແລ້ວຫວາ? ໄຫ້ຢູ່. ໄຫ້ເນາະ ຄິດຮອດເນາະ. ເຂົ້າສານບໍ່ນີ້? ແມ່ນ ເຂົ້າສານບໍ່ຫັ້ນ? ເຂົ້າຈ້າວ. ໜຶ້ງລະບໍ່ເຂົ້ານີ້ນະ? ເພິ່ນ ຄືບໍ່ມີຮອດເຂົ້າ? ເພິ່ນໂຈ້ກິນ. ມີຢູ່ນີ້ ໄປຢາກກິນ ຢາກກິນນີ້ ເພິ່ນຫຸງໂຈ້ກິນຕະຫຼອດ. ອໍ ຫວດເຂົ້າກະມີ. ໃສຫວດເຂົ້າເຈົ້າ? ນີ້ບໍ່? ເຈົ້າໜຶ້ງແລ້ວເຂົ້ານະ ບໍ່? ໜຶ້ງແລ້ວເຂົ້າເຈົ້າຮະ? ກິນແລ້ວ ກິນແຕ່ເຊົ້າ ຢາແດງໂຈ້ກິນ. ໂອເຄແລ້ວບໍ່ມື້ນີ້? ໂອເຄບັດເນາະ ສຳເລັດ. ມີລະບົບໄຟແລ້ວເນາະ. ເທົ່າໃດຊື້ກະດາດນີ້? ນີ້ບໍ່? ໂດຍ. ຄືແມ່ນພັນ ພັນ ພັນປາຍ. ປາຕົກ ພັນເລີຍເນາະ. ບໍ່ແມ່ນຂອງທຳມະດາເດ້ເນາະ. ປຶບ ປຶບ. ອັດຕະໂນມັດເນາະ ມັນລັ່ນເອງປັບເລີຍເນາະ. ແລ້ວຮຽບຮ້ອຍ ຮຽບຮ້ອຍແລ້ວບໍ່? ສາຍກໍແຂງເນາະ ລະບົບນີ້. ໂອເຄ ລອງເປີດເບິ່ງດູ ຮຸ່ງປຶບ. ປາດໂທ້ ຄັກອີ່ຫຼີບາດນີ້. ໂອ້ຍ ທັນສະໄໝແລ້ວບາດນີ້. ເຄື່ອງຄັກ ງັບເນາະ ລະບົບໂຕນີ້ເນາະ ງັບລົງ ເປີດຂຶ້ນ. ຈະໃຊ້ໂຕນີ້ ໂຕນີ້ກັບ ໂຕນີ້ບໍ່? ໂຕນີ້ບໍ່ໄດ້ໃຊ້ ໂຕນີ້ບໍ່ໄດ້ໃຊ້. ເອີ ບໍ່ມີດອກ. ອໍ ໃຊ້ແຕ່ສອງອັນນີ້ ສອງອັນນີ້ ອັນນ່າ ມີດອກຢູ່ລຸ່ມບໍ່? ແມ່ນ. ອັນນີ້ໄດ ຕຶບ ໂຕນີ້ ໂຕນີ້ເທິງ ໂດຍ ໂຕນັ້ນລຸ່ມ ກາງ. ເອີ ຄັກລະ ປິດໂຕນັ້ນເລີຍ ໂຕເຫຼືອງເລີຍ ໂຕເຫຼືອງ. ເອີ ເອີ ໂອ້ ມັນລັ່ນເອງເນາະ. ເອີ ເວລາເຮົາຢາກຍົກໂຕນີ້ຂຶ້ນ ເຮົາຕ້ອງກົດໂຕນີ້ເຂົ້າ. ໂດຍ ກົດໂຕນີ້ເຂົ້າເນາະ ປຶບ ກົດໂຕນີ້ເຂົ້າປຶບ ຍົກຂຶ້ນ ປັບ. ໂອ້ ເຮົາບໍ່ຕ້ອງງັບໂຕນີ້ລົງມາ ເຮົາບີບໂຕນີ້ໂລດ. ໂດຍ ຖ້າວ່າໃນກໍລະນີເຮົາໃຊ້ໄຟເກີນ ຫຼືວ່າໄຟກະຊາກ ໂຕນີ້ມັນລັ່ນເອງມັນໂລດນີ້. ໂດຍ ແລັບໄປ ກະຊິປະມານນີ້. ຄັນໄຟເກີນນະ ເອີ ມັນລັ່ນເອງ. ເອີ ມັນລັ່ນເອງ. ບາດນີ້ຖ້າໃນກໍລະນີມັນລັ່ນເອງ ເຮົາຊິມາຍົກໂຕນີ້ໂລດບໍ່ໄດ້ໃດ໋ ເຮົາຊິມາຍົກໂຕນີ້ໂລດບໍ່ໄດ້ ຕ້ອງໄດ້ກົດ. ເອີ ຍົກບໍ່ໄດ້ ເຫັນບໍ່? ບໍ່ຢູ່ ເຮົາຕ້ອງເອົາໂຕນີ້ເຂົ້າ. ໂດຍ ແລ້ວຍົກຂຶ້ນ. ໂອເຄ ໂອ້ ເນາະ ລະບົບນີ້ເນາະ ປຶບ ເອີ ແລ້ວກະກົດໂຕນີ້ເຂົ້າເນາະ. ເອີ ກົດໂຕນັ້ນເຂົ້າ ປຶບ ປຶບ ຍົກຂຶ້ນ ປິກ. ເອີ ປະມານນີ້. ໂອ້ ງ່າຍຢູ່ເນາະ. ເອີ ງ່າຍແຫຼະ ຜູ້ບອກແຫຼະ. ເອີຍ ຂອບໃຈຫຼາຍໆເດີ. ຄັນເຮົາບອກກໍລືມເດ້ ລືມເດ້. ໂດຍ ຈັ່ງໃດກໍລືມອີກໄດ໋ນີ້. ເອີ ລືມແລ້ວ. ຄັນມາກົດສອງສາມເທື່ອກໍໂອເຄຢູ່ເນາະ. ລືມແລ້ວ ມັນບໍ່ຈື່ແລ້ວ. ໃຊ້ໄດ້ຢູ່ບໍ່ນີ້ພໍ່ເຖົ້າ? ມັນບໍ່ຈື່ແລ້ວ. ມີແຕ່ ບໍ່ ເຈົ້າໃຊ້ໄດ້ລະບໍ່? ມີແຕ່ຂອງເພິ່ນນີ້ ເວລາເຮົາມາເກັບເພິ່ນເກັບໄຟ ເຈົ້າເພິ່ນເກັບໄຟກໍເຮົາຊິມາອັນນັ້ນ ກົດໃຫ້ເອງ ເພິ່ນບໍ່ເປັນດອກ. ໂດຍ ເອີ ບໍ່ເປັນດອກ. ໂດຍ ພໍ່ຕູ້ ພໍ່ເຖົ້າຂຶ້ນໄປເບິ່ງເບິ່ງດູລະ ຢືນເບິ່ງເບິ່ງດູ ລາວຊິບອກວິທີນະ. ບໍ່ຈື່ດອກ ບໍ່ຈື່ດອກ ບໍ່ຈື່ ບໍ່ຈື່ ບໍ່ຈື່ດອກ ບໍ່ຈື່. ຄັນຖ້າ ບໍ່ໃຫ້ລາວເຮັດດອກ. ຢາກຖາມຄືນະ. ໂດຍ ຄັນຖ້າວ່າພະລັງແຕກຫຍັງ ເຮົາງັບຕົວນີ້ກໍໄດ້ບໍ່? ໄດ້ ໄດ້ ກໍໄດ້ກັນ ງັບຕົວນີ້ໄວ້ນະ. ໄດ້ ບໍ່ງັບກໍໄດ້ ເພາະວ່າເຄື່ອງບ້ານເຮົາມັນກໍ ມັນຈະຕັດເອງມັນຢູ່ແລ້ວ. ໂດຍ ເວລາໄຟຍາວມັນກໍລັ່ນ ມັນລັ່ນເອງມັນໂລດ. ໂອ້ ຢ້ານຕົວນັ້ນແລ້ວເຮົາຍັງງັບໄວ້ກ່ອນໜຶ່ງນະ. ບໍ່ ມັນລັ່ນເອງມັນ. ເອີ ມັນສະຕາດເອງມັນ ເວລາຟ້າກະທົບແຮງແລ້ວມັນລັ່ນປຸບ ມັນລັ່ນເອງມັນ. ເອີ ແມ່ນ ມັນລັ່ນເນາະ. ໂດຍໆ ແມ່ນແຫຼະ. ໂອ້ຍ ລະບົບນີ້ຄັກ. ບັດນີ້ໃນກໍລະນີມັນລັ່ນປຶບນີ້ ລາວຢູ່ຜູ້ດຽວນີ້ ລາວຊິບໍ່ເປັນເອົາຂຶ້ນເດີ. ບໍ່ແລ້ວ ລາວຊິບໍ່ເປັນເອົາຂຶ້ນ ຕ້ອງໄປນຳຊ່າງເດ້. ລາວບໍ່ຈັກໂຕຂຶ້ນຊ້ຳ. ໂດຍ ແມ່ນແຫຼະ ຈື່ຢູ່ບໍ່ເພິ່ນບອກນັ້ນ? ບໍ່ຈື່ດອກ ບໍ່ຈື່ເດ້ ບໍ່ຈື່ ບໍ່ຈື່ດອກ ເບິ່ງຊະ. ພໍດີລວມທັງໝົດເທົ່າໃດກໍ ລ້ານໜຶ່ງບໍ່? ລ້ານ 400,000 ລ້ານ 400,000 ກີບ. ເອີ ທຳມະດາຢູ່ເນາະ. ຢູ່ບໍ່? ເດ້ ລະບົບຂອງມັນ. ໂອ້ ງາມຄັກ. ເທົ່ານັ້ນລະເດີ ຂ້ອຍຊິເມືອປະແລ້ວບັດນີ້ເດີ. ໂດຍ ມັນຄ່ຳແລ້ວ. ໂດຍ ແລ້ວກະມີຫຍັງກະເບິ່ງຕາມເພິ່ນໃສ່ນີ້ແຫຼະ. ໂດຍ ຄັນວ່າມັນລັ່ນມັນຫຍັງກະໄປບອກເພິ່ນ. ໂດຍ ມາແປງໃຫ້. ເຮົາກໍຕິດຕາມຢູ່. ໂດຍ ໃຫ້ລາວກໍຍັງຕິດຕາມຢູ່. ມີຫຍັງກໍປຶກສານຳລາວ ເປັນຫຍັງກໍ ໂດຍ ແບບວ່າໃຜມັນຕິດຂັດອີ່ຫຍັງກໍໄປບອກເພິ່ນ. ວ່ອງໄວ. ຄັນເຈົ້າໄປບໍ່ໄດ້ກໍ ໂດຍ ບອກຍາດຕິພີ່ນ້ອງນີ້ແຫຼະ ໄປບອກໄປຫາເພິ່ນນະ. ໂດຍ ໄປກ່ອນບັດນີ້ເດີ. ໂດຍ ໂດຍ ໂດຍ. ເດີ ຂອບໃຈເດີ ທາງນາຍຊ່າງໄຟຟ້າກໍໄດ້. ຂອບໃຈ ຂອບໃຈ. ໂດຍ ມີຫຍັງກໍຝາກເນື້ອຝາກໂຕໃຫ້ເຈົ້າລະເດີ ບັດນີ້ເດີ. ວ່າມີຫຍັງກໍມາເບິ່ງເພິ່ນແດ່. ເຈົ້າ ເຈົ້າ ເຈົ້າ. ເລື່ອງຟືນເລື່ອງໄຟນີ້ແຫຼະ. ມາເປັນເຂດຂອງເຮົາ ເຮົາ ໂດຍ ຕິດຕາມຢູ່ແລ້ວ. ໂດຍ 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 ຂອບໃຈ. ສະບາຍດີເດີ. ສະບາຍດີ. ໂດຍ ໂອ້ຍ ຢາກໄປບອກເພິ່ນຢູ່. ເພິ່ນຢູ່ເດ້ ຂ້ອຍບອກໃຫ້ເພິ່ນຢູ່ຖ້າເດ້. ແມ່ເພິ່ນຢູ່ບໍ່? ຢູ່. ໂດຍ ແມ່ນແຫຼະ. ໂດຍ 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 ໄປກ່ອນເດີ. ໂດຍ ໂດຍ ໂດຍ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ເອົາ ພໍ່ແມ່ພີ່ນ້ອງ ບ່າວແກ້ວກໍຊິຂໍໂຕເດີນທາງເນາະ ພີ່ນ້ອງເນາະ. ພໍດີມາແລ້ວກໍເລີຍເຈີຊ່າງໄຟເພິ່ນມາໃສ່ໝໍ້ສະຕັດໄຟໃຫ້ພໍ່ເຖົ້າ ພີ່ນ້ອງເນາະ. ແລ້ວກໍຂອບຄຸນຂອບຄຸນເດີ ທາງຜູ້ໃຫຍ່ໃຈດີ ແລ້ວກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ. ບ່າວແກ້ວຊິຂໍໂຕເດີນທາງ ຄ່ອຍຄ່ຳລົງແລງແລ້ວ ພີ່ນ້ອງເນາະ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ. ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ຂໍຂອບໃຈ ໂດຍ.